ໃນຂະນະນີ້ກໍພໍ່ແມ່ຄູບາອາຈານເພິ່ນນະ ຂຶ້ນແລ້ວ ສັ່ງຫໍ່ແຈກ. ນີ້ ນີ້ກໍຫຼາຍຄົນ ຄຸມວຽກຄຸມງານ. ນີ້ ຄວາມເລີຍ ຄວາມເລີຍ ເຮີ້ຍ. ສ້າງ ນີ້ຍາມເຊົ້າໆ. ໄມ້ເຊັນ. ໄມ້ເຊັນ ກຳລັງໄມ້ເຊັນຂຶ້ນ. ກຽມເນາະ. ເອີ ວ່າຊັ້ນແລ້ວ ເຮົາເຮັດຫັ້ນນີ້ຫັ້ນ ມັນບໍ່ຖືກ ມັນບໍ່ຖືກ ເຮົາຕ້ອງລອງເຮັດວ່າຊັ້ນແລ້ວ. ເຈົ້າຮູ້ແລ້ວນີ້ ເຈົ້າກະວ່າເອົາທາງລຸ່ມມັນອອກຈັກເສັ້ນ ມັນອອກຈັກເສັ້ນຢູ່ນີ້ ເຈົ້າມັນສະເໝີວ່າຊິພັນເຈົ້າບັດນີ້ ດຽວມັນຊື່ຂຶ້ນຕາມເສົາຫັ້ນ ກໍຄີງສາກຫົວ 15. ຂອງນອນນີ້ ເຈົ້າຂອງໂຄງການນີ້ ຢູ່ດ້ານມົນນີ້ ໃນຂະນະນີ້ຄືຢູ່ດ້ານມົນ ສ້າງສາລາຫໍ່ແຈກ. ນີ້ຄັບ ຄວາມສາມັກຄີຂອງປະຊາຊົນພາຍໃນເຂດເນາະ ເຂດເມືອງພະລານໄຊ ແຂວງສະຫວັນນະເຂດ ພາກັນບູລະນະສາລາຫໍ່ແຈກ ເພື່ອເປັນບ່ອນຜັນໝາກຂອງພໍ່ແມ່ຄູບາອາຈານມາແຕ່ທິດທັງສີ່ ໃນງານບຸນແຕ່ລະປີ ຈະໄດ້ມາພັກເຊົາຢູ່ນີ້. ຢູ່ດ້ານລຸ່ມກໍຈະເປັນຮອຍພຸດທະບາດ ຮອຍພຸດທະບາດດ້ານມົນ ທ່ານຜູ້ຊົມ. ອັນນີ້ກໍນຳພາໂດຍພໍ່ແມ່ຄູບາອາຈານ ມາກໜ້າຫຼາຍຕາ ແລະກໍປະຊາຊົນພາຍໃນໝູ່ບ້ານ ແຕ່ລະບ້ານຈະໄດ້ປ່ຽນເວນກັນມາເນາະ ເວນຍະ ເວນເຮັດວຽກ ມາກໍມີຄວາມສາມັກຄີກັນໄດ໋ນີ້. ສຳເລັດໄປແລ້ວ 50 ເປີເຊັນ ນອກຈາກນັ້ນກໍຈະໄດ້ມຸງຫຼັງຄາ ແລ້ວກໍຈະໄດ້ແອ້ມດ້ວຍໄມ້ແປ້ນ.